ເອົາ ສະບາຍດີ ສະບາຍດີເດີນ້ອງນັກຮຽນທຸກຄົນເນາະ. ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງອາຈານຕວນ ສອນຄະນິດສາດເດີເນາະ. ນ້ອງໃດທີ່ເຂົ້າມາຮັບຊົມໃໝ່ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ອາຈານແດ່ເດີເນາະ. ເອົາ ຂໍຂອບໃຈເນາະ. ຄລິບນີ້ອາຈານຈະມາອະທິບາຍບົດຮຽນເນາະ ໃນວິຊາຄະນິດສາດຊັ້ນ ມ.4 ເນາະ ບົດທີ 3 ເນາະ. ເດືອນນີ້ກໍເປັນເດືອນທີ 9 ເນາະ. ຫວັງວ່ານ້ອງໆເຮົາຈະເລີ່ມຮຽນເນາະ. ກ່ອນອື່ນໝົດກໍຈະແກ້ກິດຈະກຳກ່ອນເນາະ. ກິດຈະກຳມີສອງຂໍ້ເນາະ. ຂໍ້ທີ 1 ຈົ່ງຊອກຫາຜົນຫານນະ ແລະ ເສດສ່ວນເມື່ອຫານ 16 ໃຫ້ 3 ເນາະ. ເອົາ ເຮົາລອງມາຕັ້ງຫານເບິ່ງເນາະ. ເຮົາຈະມາຕັ້ງຫານເບິ່ງກ່ອນເນາະ. 16 ຫານໃຫ້ກັບ 3 ເນາະ. 16 ຫານ 3 ເຮົາລັບ 5 3 5 15 16 ລົບອອກ 15 ເຫຼືອຢູ່ 1 ເນາະ. ສະແດງວ່າໄດ້ 5 ເນາະ ຜົນລັບໄດ້ 5 ເສດ 1. ຂໍ້ 2 ຈົ່ງຂຽນຈຳນວນຕື່ມໃສ່ບ່ອນຈຳມິດເນາະ. ສະແດງວ່າຕົວນີ້ 16 ເທົ່າກັບ ຈ້ຳ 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 ຄູນກັບ 3 ບວກກັບ ຈ້ຳ ຈ້ຳ ບ່ອນນີ້ແມ່ນເລກ 5 ເນາະ ແລະ ບ່ອນນີ້ແມ່ນ 1 ເນາະ. ເອົາ ຖືວ່າຈົບໄປກິດຈະກຳເນາະ ບໍ່ຫຼາຍ. ໄປເບິ່ງເນື້ອໃນຫຼັກຂອງບົດຮຽນເນາະ. 3.1 ການຫານພະຫຸພົດແບບທົ່ວໄປເນາະ. ໃຫ້ A ແລະ B ເປັນພະຫຸພົດ ເມື່ອ A ເທົ່າກັບ BQ ບວກກັບ R. ເພິ່ນວ່າ A ຫານໃຫ້ B ໄດ້ Q ແລະ ເສດ R. ອັນນີ້ຄືນິຍາມຂອງມັນເນາະ. ເອົາ ກ່ອນອື່ນໝົດເຮົາຈະເບິ່ງຕົວຢ່າງກ່ອນເນາະ. ຕົວຢ່າງ ຕົວຢ່າງການຫານພະຫຸພົດເນາະ ແບບທີ່ທົ່ວໄປ ຫານ 2x ກຳລັງ 2 ບວກກັບ 5x ລົບ 12 ເຮົາມາຫານໃຫ້ກັບ x ບວກ 4 ເນາະ. ດຽວນີ້ ອັນນີ້ຄືວິທີການຫານແບບວິທີທົ່ວໄປເນາະ. ຕົວນີ້ເປັນ ຕົວນີ້ໃສ່ສີແດງ ຢູ່ບ່ອນນີ້ແມ່ນເລກ 2 ຢູ່ຕໍ່ໜ້າອີກຕົວນີ້ແມ່ນເລກ 1 ເນາະ 1. ສະນັ້ນເອົາ 1 ຄູນຫຍັງອອກ 2 ກໍຕ້ອງແມ່ນຄູນ 2 ເອົາ ລັບ 2 ເນາະ ລັບ 2. ເອົາ ເຮົາລອງຄູນເບິ່ງ 2x ໄດ້ 2x ແຕ່ຕົວນີ້ເປັນ 2x 2x ກຳລັງ 2 ສະນັ້ນຍັງບໍ່ເຖິງເທື່ອ. ເຮົາກໍລອງເອົາ x ຕື່ມໃສ່ 2x ຄູນ x ໄດ້ 2x ກຳລັງ 2 ໂປລີໂນມເນາະ ບວກກັບ 2 4 8 8x ເອົາຕົວນີ້ຄູນ ຄູນນີ້ ຕົວນີ້ຄູນນີ້ ແລ້ວເຮົາກໍຈະເອົາມາລົບກັນ ຄືກັນກັບເຮົາຫານທຳມະດາເນາະ 2 ລົບ 2 0 ເບິດໄປເນາະ. ຄ່າລົບນີ້ແມ່ນເຮົາຈະຄູນລົງມາເບື້ອງລຸ່ມເທື່ອເນາະ ລົບຄູນບວກໄດ້ລົບ. ຕອນນີ້ເຮົາຕ້ອງຢູ່ໃນ 8 ຢູ່ໃນຖານະລົບ 8 ລົບ 8 ບວກ 5 ມັນຈະອອກລົບ 3 ລົບ 3 ອີກ ເອົາ 12 ລົງມາ ລົບ 12 ຕົວນີ້ແມ່ນລົບ 3 ຕົວນີ້ແມ່ນ 1 ເອົາ 1 ຄູນຫຍັງຈະອອກລົບ 3 ກໍຕ້ອງແມ່ນຄູນລົບ 3 ເອງ. ລົບ 3 ຄູນ 1 ລົບ 3 ຄູນ 1x ໄດ້ລົບ 3x 3 ຄູນ 4 ເນາະ ສາມສີ່ 12 ລົບ 12 ແລ້ວເຮົາກໍເອົາມາລົບກັນອີກເທື່ອໜຶ່ງ. ຄ່າລົບນີ້ຢ່າລືມ ທຸກເທື່ອແມ່ນຈະເອົາຄູນມາໃສ່ເບື້ອງລຸ່ມເນາະ, ລົບຄູນລົບເປັນບວກ ກໍເບິດໄປ, ລົບຄູນລົບເປັນບວກ ເບິດໄປ. ນີ້ຄືວິທີການຫານແບບທົ່ວໄປ. ສະແດງເຮົາສາມາດຂຽນໄດ້ເນາະ, ສາມາດຂຽນໄດ້ Q ດຽວນີ້ເຈົ້າຈະໃສ່ເປັນ QX ເດີ ເປັນຂອງພົດເນາະ ຈະເທົ່າກັບ 2X ລົບ 3 ແລ້ວກະ RX ເທົ່າກັບ 0 ເນາະ ແລະ ເຮົາສາມາດຂຽນໄດ້ເນາະ ສາມາດຂຽນໄດ້ AX ເທົ່າກັບ BX ຄູນກັບ QX ບວກກັບ RX. ອັນນີ້ແມ່ນການຂຽນໃນແບບນີ້ເນາະ, ເຮົາກໍຂຽນເລີຍ ໄດ້ 2X ກຳລັງສອງ ບວກ 5X ລົບ 12 ຈະເທົ່າກັບ X ບວກ 4 ຄູນ 2X ລົບ 3 ທຸກເທື່ອຈະຕ້ອງໃສ່ວົງເລັບເດີ ບວກກັບ 0 0 ເຮົາມັນຈະເປັນບວກເນາະ ເພາະວ່າມັນອອກ 0 ຢູ່ແລ້ວ ແລ້ວເຮົາຈະໄດ້ສ່ຳນີ້ ຈົບ. ອັນຕໍ່ໄປເຮົາຈະແກ້ຢູ່ໃນຮູບແບບທີສອງ ກໍຄື 3.2 3.2 3.2 ການຫານແບບ simplify ເນາະ. ເຮົາໄປເບິ່ງຕົວຢ່າງເລີຍເນາະ, ຕົວຢ່າງນີ້ເຮົາເອົາຕົວເກົ່າເລີຍເນາະ, ເອົາຕົວຢ່າງທີໜຶ່ງເລີຍເນາະ, ຫານ 2x ກຳລັງສອງ ບວກ 5x ລົບ 12 ໃຫ້ x ບວກ 4. ການຫານແບບ simplify ນີ້ເນາະ ເຂົາຈະນຳໃຊ້ຕັ້ງແຕ່ສຳປະສິດ ສຳປະສິດເດີ ສຳປະສິດແມ່ນຕົວໃດ? ສຳປະສິດນີ້ແມ່ນພາກສ່ວນທີ່ຢູ່ຕໍ່ໜ້າຂອງ x ນີ້ເນາະ, ສຳປະສິດ x ກຳລັງສອງ ສຳປະສິດຂອງ x ສຳປະສິດຂອງ x ກຳລັງໜຶ່ງ ຕົວນີ້ເນາະ, ຕົວນີ້ສຳປະສິດຂອງ x ກຳລັງສູນເນາະ. ເອົາ ເຮົາລອງມາຂຽນເລີຍເນາະ, ສອງ ນີ້ເດ້ ສອງໄດ້ມາຈາກນີ້ ຫ້າໄດ້ມາຈາກນີ້ ແລ້ວກໍລົບ 12 ໄດ້ມາຈາກນີ້. ເອົາ ເຮົາຈະຂຽນເລີ່ມຕັ້ງແຕ່ສຳປະສິດຂອງກຳລັງຫຼາຍ ຫາສຳປະສິດກຳລັງໜ້ອຍ. ແລ້ວບ່ອນນີ້ແມ່ນລົບສີ່ ລົບສີ່ນີ້ມາແຕ່ໃສ? ລົບສີ່ມາຈາກຕົວນີ້ເນາະ. ຖ້າວ່າຢູ່ບ່ອນນີ້ x ບວກສີ່ເປັນຄ່າບວກ ຢູ່ບ່ອນນີ້ຈະເປັນຄ່າລົບ ມັນຈະກົງກັນຂ້າມກັນເດີ. ເພາະວ່າໄດ້ມາຈາກ x ບວກສີ່ນີ້ ເພິ່ນວາງໃຫ້ເທົ່າກັບສູນເນາະ, x ຈະເທົ່າກັບສູນລົບສີ່ x ຈະເທົ່າກັບລົບສີ່ນີ້ ນີ້ຄືທີ່ມາຂອງມັນເນາະ ຂອງລົບສີ່ນີ້ເນາະ. ເອົາ ທຸກເທື່ອຄ່າຕົວນີ້ເຮົາຈະເອົາລົງມານຳ ຊິເປັນເລກຫຍັງກໍແລ້ວແຕ່ ຕ້ອງເອົາລົງມານຳທຸກເທື່ອເດີ ບອກວ່າທຸກເທື່ອ ຢ້ຳທຸກເທື່ອເນາະ. ແລ້ວເຮົາເອົາສີ່ຕົວນີ້ຄູນກັບຕົວນີ້ເນາະ ສອງສີ່ແປດ ລົບແປດ ເອົາຫ້າລົບແປດອອກ ລົບສາມ ແລ້ວຕໍ່ອີກ ເອົາ 4 ຄູນ 3 3 4 12 ລົບຄູນລົບເປັນບວກ ລົບ 12 ບວກ 12 ອອກ 0 ນີ້ ຄືວ່າຈົບສ່ຳນີ້ເນາະ ເຮົາຈະມາຂຽນຄືນບັດນີ້ ເອົາ QX ຊິຂຽນແນວໃດ QX QX ນີ້ເນາະ ຈະແມ່ນ ເຮົາມາເບິ່ງກຳລັງໃຫຍ່ສຸດຕົວນີ້ແມ່ນ 2 ເວລາເຮົາຂຽນຈະຫຼຸດລົງໜຶ່ງເທື່ອເນາະ ຈາກກຳລັງ 2 ຍັງເຫຼືອກຳລັງ 1 ຈະເປັນ 2 ອີກ 2 ຕົວນີ້ມັນໃສ່ຈາກນີ້ ກຳລັງຕົວນີ້ເຮົາຈະຫຼຸດລົງໜຶ່ງເທື່ອ ແລະລົບກັບ 3 ເນາະ 3 ມັນຈະມາຢູ່ຕາມນີ້ RX ເດ້ RX ແມ່ນ 0 0 ຈະໃສ່ຕາມນີ້ ແລ້ວຈັ່ງຂຶ້ນເນາະ ໄດ້ 2x ກຳລັງ 2 ບວກກັບ 5x ລົບ 12 ເທົ່າກັບ x ບວກ 4 ຄູນ x ຄູນ 2 ເນາະ 2x ລົບ 3 ຈົບ. ຂໍ້ນີ້ ຂໍ້ສ່ຳນີ້ເນາະ. ເອົາ ອາຈານກໍຊິອະທິບາຍໄດ້ສ່ຳນີ້ກ່ອນເນາະ ເຫຼືອຫັ້ນເປັນຕົວຢ່າງເນາະ. ເອົາ ທ້າຍສຸດນີ້ອາຈານຂໍຝາກຄລິບເດີ ຂໍຝາກວິດີໂອ ຂໍຝາກຊ່ອງແດ່ເນາະ ຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ອາຈານແດ່ເນາະ. ຂໍຂອບໃຈເນາະ.